ສະມາຄົມນັກທຸລະກິດໄຕ້ຫວັນປະຈຳລາວ ແລະ ທະນາຄານເຄເທ ຢູໄນເຕັດ ຈາກໄຕ້ຫວັນປະຈຳລາວ ໄດ້ມອບອຸປະກອນດັບເພີງ, ເຄື່ອງອຸປະໂພກບໍລິໂພກ ແລະ ອຸປະກອນການແພດໃຫ້ສະມາຄົມອາສາກູ້ໄພນະຄອນຫຼວງວຽງຈັນ 1624 ລວມມູນຄ່າ 120 ລ້ານກີບ ໃນວັນທີ 27 ມິຖຸນາ 2025 ຢູ່ນະຄອນຫຼວງວຽງຈັນ. ຕາງໜ້າມອບໂດຍທ່ານນາງ ຊື ຮຸຍ ປະທານສະມາຄົມນັກທຸລະກິດໄຕ້ຫວັນ ແລະ ທ່ານ ໄທ ຕູເຫິງ ຫົວໜ້າທະນາຄານເຄເທ ຢູໄນເຕັດ ໄຕ້ຫວັນປະຈຳລາວ. ຕາງໜ້າຮັບໂດຍທ່ານ ລຳເງິນ ວົງພະຈັນ ປະທານສະມາຄົມອາສາກູ້ໄພນະຄອນຫຼວງວຽງຈັນ 1624, ທ່ານນາງ ວົງຈັນ ບົວແພງ ປະທານກວດກາສະມາຄົມກູ້ໄພນະຄອນຫຼວງວຽງຈັນ 1624 ແລະ ພາກສ່ວນກ່ຽວຂ້ອງສອງຝ່າຍເຂົ້າຮ່ວມ. ການຊ່ວຍເຫຼືອໃນຄັ້ງນີ້, ທະນາຄານເຄເທ ຢູໄນເຕັດ ຈາກໄຕ້ຫວັນປະຈຳລາວ ໄດ້ຊ່ວຍເຫຼືອສ້ອມແປງລົດກູ້ໄພ ແລະ ມອບເຄື່ອງອຸປະໂພກ ເປັນປະເພດເສື້ອຜ້າ, ອຸປະກອນການແພດ ລວມມູນຄ່າ 70 ລ້ານກີບ. ສ່ວນສະມາຄົມນັກທຸລະກິດໄຕ້ຫວັນປະຈຳລາວ ໄດ້ມອບອຸປະກອນສາຍດັບເພີງ, ເຄື່ອງນຸ່ງເດັກນ້ອຍ, ຜູ້ໃຫຍ່, ອຸປະກອນການແພດ ແລະ ອາຫານສຳເລັດຮູບ ລວມມູນຄ່າ 50 ລ້ານກີບ, ໂດຍສອງພາກສ່ວນດັ່ງກ່າວມີຄວາມຍິນດີ ແລະ ພ້ອມໃຫ້ການສະໜັບສະໜູນຊ່ວຍເຫຼືອສະມາຄົມອາສາກູ້ໄພນະຄອນຫຼວງວຽງຈັນ 1624 ເພື່ອເປັນຂົວຕໍ່ໃນການລົງພື້ນທີ່ຊ່ວຍເຫຼືອປະຊາຊົນ, ໂດຍສະເພາະແມ່ນການຊ່ວຍເຫຼືອສຸກເສີນຜູ້ທີ່ເກີດອຸບັດເຫດຕາມທ້ອງຖະໜົນ ແລະ ກໍລະນີອື່ນໆ. ໂອກາດນີ້ ທ່ານນາງ ວົງຈັນ ບົວແພງ ໄດ້ສະແດງຄວາມຂອບໃຈມາຍັງສະມາຄົມນັກທຸລະກິດໄຕ້ຫວັນປະຈຳລາວ ແລະ ທະນາຄານເຄເທ ຢູໄນເຕັດ ຈາກໄຕ້ຫວັນປະຈຳລາວ ທີ່ເຫັນໄດ້ຄວາມສຳຄັນໃນການຊ່ວຍເຫຼືອປະຊາຊົນຂອງສະມາຄົມອາສາກູ້ໄພນະຄອນຫຼວງວຽງຈັນ 1624 ພ້ອມທັງສະແດງຄວາມຢືນຢັນວ່າ ຈະນຳເອົາເຄື່ອງທີ່ໄດ້ຮັບຄັ້ງນີ້ໄປຊ່ວຍເຫຼືອປະຊາຊົນຜູ້ທີ່ຕ້ອງການທີ່ຈຳເປັນ ແລະ ນຳໄປໃຊ້ໃຫ້ເກີດຜົນປະໂຫຍດສູງສຸດແກ່ສະມາຄົມ ແລະ ສັງຄົມ. ນີ້ກະຮູ້ສຶກດີໃຈທີ່ວ່າໄດ້ຮັບການຊ່ວຍເຫຼືອຈາກທະນາຄານຄາເທ ຢູໄນເຕັດ ຂອງໄຕ້ຫວັນ ແລະ ສະມາຄົມນັກທຸລະກິດໄຕ້ຫວັນ ທີ່ວ່າເພິ່ນໄດ້ມາຊ່ວຍເຫຼືອສ້ອມແປງລົດໃຫ້ກູ້ໄພ ແລ້ວກະມີເຄື່ອງຂອງຈຳນວນໜຶ່ງ ຖືລວມມູນຄ່າແລ້ວທັງສອງສະມາຄົມກະປະມານ 120 ລ້ານ. ສະເພາະແປງລົດກະ 70 ກວ່າລ້ານ ແປງລົດ ເພາະວ່າລົດເຮົາກະເກົ່າຫຼາຍ. ເຮົາກະດີໃຈທີ່ວ່າໄດ້ຮັບການສະໜັບສະໜູນຈາກພວກເພິ່ນ ແລະ ນອກນັ້ນກະມີເຄື່ອງອຸປະໂພກບໍລິໂພກ ແລະ ກະທັງເຄື່ອງຮັບໃຊ້ໃຫ້ອ້າຍນ້ອງອາສາທີ່ວ່າອອກເຫດ ເພິ່ນກະເຊິ່ງມີເປັນຢາຮັກສາໂລກ ມີທຸກຢ່າງທີ່ວ່າກ່ຽວກັບອາສາ ວ່າຊັ້ນເຖາະໄປ. ເຮົາກະເລີຍດີໃຈ ແລ້ວກະເອົາເຄື່ອງຈຳນວນນີ້ ທັງເຄື່ອງອຸປະໂພກບໍລິໂພກ ເຮົາກະໄປຊ່ວຍພີ່ນ້ອງທີ່ວ່າ ຜູ້ໃດທີ່ວ່າມາຂໍຄວາມຊ່ວຍເຫຼືອຈາກເຮົາ ເຮົາກໍຊິເປັນສະພານຕໍ່ຈຸດປະສົງຂອງເພິ່ນທີ່ວ່າຢາກໃຫ້ມັນຮອດມັນເຖິງ. ແລ້ວກະເຄື່ອງອຸປະກອນການແພດນີ້ ເຮົາກໍເອົາຮັບໃຊ້ໃນຊີວິດປະຈຳວັນທີ່ວ່າອ້າຍນ້ອງອອກເຫດແຕ່ລະມື້ ເຮົາກະຮູ້ສຶກດີໃຈຫຼາຍ ບໍ່ຮູ້ວ່າຊິ